ມີໂປຣແກຣມເມີຈັ່ງຊີ້ ກະໂປຣແກຣມເມີ ດຽວເຮົາຊິປ່ຽນໂໝດໃຫ້ອາຈານເຮັດ ເອົາໂໝດໂປຣແກຣມຈັ່ງຊີ້. ສົມມຸດວ່າອາຈານຂຽນໂປຣແກຣມແລ້ວເນາະ ອາຈານຊິເອົາໂປຣແກຣມລົງເຄື່ອງຈັ່ງໃດ? ຂັ້ນຕອນການຄອນຟິກ ສົມມຸດວ່າອາຈານດີໄຊວົງຈອນແລ້ວແມ່ນບໍ່? ອາຈານຂຽນອັນນີ້ແລ້ວເນາະ ຂຽນແລ້ວປຶບ ອາຈານເອົາໂປຣແກຣມຕົວນີ້ລົງກັບ PLC ໂດຍໃຊ້ສາຍ data ຕົວນີ້ ສາຍປຣິນເຕີທົ່ວໄປທຳມະດານີ້ອາຈານ ແຕ່ຕ້ອງເປັນສາຍປຣິນເຕີ data ມັນຈະມີສາຍໄຟກັບສາຍ data ເນາະ. ອາຈານເອົາສາຍນີ້ສຸດ PLC ແລ້ວກໍມາສຸດທີ່ເຄື່ອງເນາະ. ລຸ້ນນີ້ບໍ່ຈຳເປັນຕ້ອງໃຊ້ສາຍຜະລິດຕົວລອກ 8 ຕົວ 9 ມັນສາມາດໃຊ້ສາຍປຣິນເຕີໄດ້. ແລ້ວລຸ້ນໃໝ່ກວ່ານີ້ມັນກໍບໍ່ຈຳເປັນຕ້ອງໃຊ້ອັນນີ້ ມັນສາມາດໃຊ້ຮອດແລນໄດ້ເລີຍເນາະ. ແຕ່ວ່າເຮົາບໍ່ໄດ້ເອົາເຄື່ອງຕົວນັ້ນມາໃຫ້ອາຈານ. ຫຼັງຈາກອາຈານສຸດສາຍ ອາຈານກໍທຳການທຣານສະເຟີແບບເກົ່າກັບເມື່ອວານນີ້ອາຈານ. ອາຈານຕ້ອງໝັ້ນໃຈວ່າເຄື່ອງທີ່ອາຈານຊິທຣານສະເຟີນັ້ນ ເປັນໂມເດວດຽວກັບເຄື່ອງ PLC ທີ່ອາຈານໃຊ້ຫຼືບໍ່. ຕົວຢ່າງເຊັ່ນວ່າ PLC ເຄື່ອງນີ້ເປັນ CP1E ເນາະອາຈານ. ອາຈານກໍຕ້ອງເຊັດໂປຣເຈັກອາຈານເປັນ CP1E ແລ້ວກໍໄປເບິ່ງຊີຣີຂອງມັນ ມັນເປັນ N14 ອາຈານ. ອາຈານກໍຕ້ອງມາເຊັດ CPU ເປັນ N14 ເນາະ. ຫຼັງຈາກນັ້ນອາຈານກົດໂອເຄ ແລ້ວອາຈານກໍທຳການອອນລາຍຊິມູເລເຕີ ອອນລາຍ ເບິ່ງອອນລາຍປຶບ ມາຄອນເຟີມ ແບບນີ້ຖືວ່າອອນລາຍຮຽບຮ້ອຍແລ້ວອາຈານເນາະ. ໄປເບິ່ງກັນນະ ຄອມມູນິເຄຊັນພອດ ມັນກໍຈະທຳງານຫຸ່ງເປັນສີ. ຫຼັງຈາກນັ້ນອາຈານເຮັດຈັ່ງໃດ? ເມື່ອວານນີ້ PLC ເນາະ ເລືອກເປັນໂໝດ ໄປເລືອກເປັນໂປຣແກຣມໂໝດ ທຸກຄັ້ງທີ່ອາຈານຈະໂປຣແກຣມຂຶ້ນ ຫຼືໂປຣແກຣມລົງ. ຫຼັງຈາກນັ້ນອາຈານກໍເຂົ້າໄປທີ່ PLC transfer to ເນາະ to ປຶບ ອາຈານກົດໂອເຄ ກົດເຢັນ ເຂົ້າໄປ ໂປຣແກຣມນີ້ທຳການທຣານສະເຟີໃຫ້ອາຈານ. ຫຼັງຈາກທຣານສະເຟີຮຽບຮ້ອຍປຶບ ອາຈານກໍຕ້ອງກັບໄປປ່ຽນທີ່ PLC ໂໝດ ໂໝດເນາະ ທີ່ PLC ໃສ່ລະປຶບ ທຣານສະເຟີແລ້ວ ແລ້ວກໍກິນ PLC operation mode ເລືອກເປັນໂໝດລັນເນາະອາຈານເນາະ. ກໍຖືວ່າຮຽບຮ້ອຍທາງຝັ່ງຂອງ PLC. ຂັ້ນຕອນຕໍ່ໄປກໍເປັນຝັ່ງຂອງ HMI ອາຈານ. HMI ອາຈານກໍສຸບສາຍ data ເຊັ່ນດຽວກັນ ມີພອດຢູ່ລຸ່ມ ອັນນີ້ສຸບໄປແລ້ວເນາະ. ແລ້ວກໍມາສຸບເຂົ້າທີ່ຄອມອາຈານ. ອັນນີ້ຈະເປັນສາຍ data ສາຍປຣິນເຕີຄືກັນອາຈານ ສາຍດຽວກັນ. ຫຼັງຈາກນັ້ນອາຈານກໍເຂົ້າໄປທີ່ໜ້າຈໍ HMI ເນາະ. ເມື່ອອາຈານດີໄຊຮຽບຮ້ອຍ ສົມມຸດວ່າດີໄຊຂໍ້ມູນຮຽບຮ້ອຍ ອາຈານເຂົ້າໄປທີ່ PT ອາຈານ PT ອາຈານເລືອກ transfer ເນາະ transfer ອາຈານກໍເລືອກ transfer to ຄ້າຍໆກັບ PLC transfer to ວ່າແຫຼະອາຈານ ອັນດຽວກັນ ແຕ່ອັນນີ້ເຂົາເອີ້ນ PT ເນາະ. ອາຈານກໍເລືອກ transfer to PT ເນາະ. ຫຼັງຈາກນັ້ນກໍອາຈານກໍເລືອກຮູບແບບການ transfer. ຕອນນີ້ອາຈານຊິ transfer ຜ່ານສາຍ USB ເນາະ ອາຈານກໍເລືອກເປັນສາຍ USB ຊຶ່ງວ່າຈໍລຸ້ນນີ້ມັນສາມາດເລືອກຜ່ານ serial port ກໍໄດ້ ຜ່ານອິນເຕີເນັດກໍໄດ້ ສະເພາະຈໍແຕ່ລະລຸ້ນຈະບໍ່ຄືກັນ. ແລ້ວມື້ນີ້ເອົາແບບງ່າຍກໍຄືໃຊ້ສາຍ USB ຈະງ່າຍທີ່ສຸດເນາະ ແລ້ວກໍກົດໂອເຄ. ຫຼັງຈາກນັ້ນກໍຄອນເຟີມໃນການທຣານສະເຟີ. Yes. ເຄື່ອງກໍຈະທຳການທຣານສະເຟີຂໍ້ມູນຕະຫຼອດທ່າ. ຫຼັງຈາກທຣານສະເຟີປຶບ ເຄື່ອງມັນຈະທຳການຣີບູດ. ອາຈານຈະຖາມວ່າອາຈານຕ້ອງການຣີບູດບໍ່? ເດ ເຂົາຈະຖາມວ່າ you need to restart NS ໝາຍເຖິງວ່າຕ້ອງການຣີບູດເຄື່ອງບໍ່? ອາຈານກົດໂອເຄເນາະ ແລ້ວກໍຄອນເຟີມ ໃຫ້ກັບມາທີ່ເຄື່ອງເນາະ. ຈຸດສຳຄັນມັນຢູ່ນີ້ອາຈານ ຢູ່ທີ່ເຄື່ອງ. ອາຈານລໍຖ້າເຄື່ອງມັນຣີບູດ ເຄື່ອງມັນກໍຈະໂປຣເຊສຣີບູດຄືນເນາະ. ແປັບໜຶ່ງ ຮຽບຮ້ອຍເນາະ. ອັນນີ້ຄືຣີບູດ ມັນຈະຂຶ້ນ connecting ໜ້າຈໍມັນຊິຄ້າງຢູ່ນີ້ ແລ້ວອາຈານຕ້ອງເຂົ້າໄປຄອນຟິກ ຄອນຟິກເພື່ອໃຫ້ຈໍນີ້ກັບ PLC ມັນລົງກັນຜ່ານສາຍ RS232 ເສັ້ນ ຊຶ່ງເຮົາຕໍ່ໄວ້ແລ້ວເນາະ. ສາຍເສັ້ນນີ້ນະ ເຮົາເປັນສາຍ 232 ຄອມ. ອາຈານກົດຈໍອອມລອນ ອາຈານຕ້ອງໃຊ້ສອງນິ້ວເນາະ ກົດເນາະ ກົດໃຫ້ມັນຂຶ້ນມາໜ້ານີ້ອາຈານ. ຂຶ້ນມາປຶບເນາະ ຂັ້ນຕອນຕໍ່ໄປ ຖ້າເປັນຈໍອາຈານຊື້ມາໃໝ່ເນາະ ອາຈານຈະຕ້ອງໄປເຊັດເວລາເນາະ ກໍເຂົ້າໄປ PT setting ໄປເຊັດວັນທີເດືອນປີໃຫ້ມັນຕົງອາຈານ. ອາຈານກໍເລື່ອນໄປຫາວັນທີເດືອນປີອາຈານ ອາຈານກໍເຊັດ ຕົວຢ່າງວ່າ ອັນນີ້ເຂົາເຊັດມື້ເຊົ້ານີ້ແລ້ວເນາະ ຄັນອາຈານເຊັດ ອາຈານກົດເຂົ້າໄປນີ້ ອາຈານກໍຕັ້ງນີ້ Y ກໍຄືປີ 2025 ຂັ້ນດ້ວຍຈ້ຳເມັດ ເດືອນ 5 ອາຈານ 05 ວັນທີເທົ່າໃດອາຈານ ຈ້ຳເມັດ ມື້ນີ້ 30 ເນາະ 30 ປຶບ ອາຈານກົດ enter ເນາະ ໄດ້ວັນທີ ເວລາເນາະ ອາຈານກໍກົດເຂົ້າໄປ ສົມມຸດວ່າຕອນນີ້ມັນ 15 ໂມງ 38 ເນາະ ຊົ່ວໂມງອາຈານກໍໃສ່ໄປເລີຍ 15 ໂມງ ຈ້ຳເມັດ 39 ສົມມຸດວ່າອາຈານເຊັດເອົາເນາະ ແລ້ວກໍ 00 cancel 15 ໂມງ ຈ້ຳ 39 ຈ້ຳ 00 ເນາະ ອາຈານກໍເຊັດ ແລ້ວກໍ enter ເນາະ. ຫຼັງຈາກແລ້ວປຶບນີ້ ມັນກໍຈະໄດ້ເປັນເວລາ 15 ໂມງ 39 ມັນຈະແປງໃຫ້ເນາະ. ຂັ້ນຕອນທີສອງ ອາຈານຕ້ອງໄປທີ່ເມນູ ໄປເລືອກທີ່ communication ຄືເຮົາຊິເຊັດໃຫ້ສອງຕົວນີ້ມັນລົງກັນເອງ. ເຂົ້າໄປ communication ເນາະ ກົດເຂົ້າ communication ປຶບ ມັນຈະຂຶ້ນນີ້ມາອາຈານ ໃຫ້ອາຈານເລື່ອນໄປ ມັນຈະເປັນຫຼາຍໆໜ້າເນາະ ອາຈານເລື່ອນໄປໜ້າທີສອງ. ອາຈານຈະເຫັນຄຳວ່າ Serial Port A ໝາຍເຖິງວ່າສາຍເສັ້ນນີ້ຂ້ອຍຕໍ່ໄວ້ພອດ A ມັນມີສອງພອດ ມັນມີ A ກັບ B ແຕ່ວ່າຂ້ອຍຕໍ່ພອດ A ໄວ້ ກໍໃຫ້ເລືອກໂໝດໄປເປັນ Host Link ເນາະ ໃຫ້ເປັນ Host ອາຈານກົດເລື່ອນ ເລື່ອນໄປເລື້ອຍໆ ມັນຈະກັບມາອັນເກົ່າດອກ ກົດໄປໃຫ້ເປັນ Host Link Host Link ປຶບ ອາຈານກົດໄວ້ ເພາະອາຈານຕໍ່ A ຢູ່ ຄັນອາຈານຕໍ່ B ອາຈານກໍຕ້ອງມາກົດຕົວ B ເນາະ ອາຈານຕໍ່ B ກົດ B ອາຈານຕໍ່ A ກົດ A ຂຶ້ນກັບອາຈານຊຸດສາຍຂ້າງຫຼັງ ມັນຈະມີສອງຫູ A B ຫຼັງຈາກນັ້ນອາຈານກົດໄວ້ ໝາຍເຖິງວ່າໃຫ້ມັນຂຽນລົງໄປ ກົດ Confirm ລໍຖ້າແປັບໜຶ່ງ ມັນຈະຖາມອາຈານ Confirm ອີກບາດໜຶ່ງ ອາຈານຊິ Reset ບໍ່? Reset ໝາຍເຖິງວ່າກ່ອນໜ້ານີ້ໂປຣແກຣມກໍຈະຖືກ Reset ທັງໝົດ ອາຈານກົດ Say Yes ແປັບໜຶ່ງມັນຈະທຳການ Reboot ເຄື່ອງອີກບາດໜຶ່ງ. ໂອເຄ ອັນນີ້ຂັ້ນຕອນສຳຄັນສຳລັບການໃຊ້ຈໍ HMI ສະເພາະລຸ້ນ NS5 ເນາະ ຂອງ Omron ຈະເຊັດຄ້າຍໆກັນ. ອາຈານກໍຈະເຫັນໜ້າຈໍຂອງອາຈານທີ່ຂຽນໄວ້ເມື່ອກີ້ນີ້ ມາຢູ່ເຄື່ອງນີ້ເນາະ. ທີນີ້ອາຈານສາມາດສັ່ງທຳງານໄດ້ສອງຮູບແບບ. ໜຶ່ງ ອາຈານສາມາດສັ່ງໂດຍການໃຊ້ປຸ່ມ ບັນດາປຸ່ມກົດເນາະອາຈານ. ປຸ່ມຕໍ່ໄປຈັ່ງໃດ? ອັນນີ້ຄືປຸ່ມທີ່ເຮົາຕໍ່ໄວ້ ກໍຄືຕົວຢ່າງວ່າເຮົາມີຕູ້ຄວບຄຸມ ເຮົາກົດປຸ່ມທຳມະດາເນາະ ເມື່ອອາຈານກົດ Start ເຫັນບໍ່? ອາຈານກົດ Start ຢູ່ໃນປຸ່ມ ລະບົບມັນກໍເລີ່ມທຳງານເນາະ ຫຼືອາຈານຈະເບິ່ງອັນນ່າ Visualization ເບິ່ງໂປຣແກຣມຕົວນີ້ ມັນກໍຈະທຳງານ. ອາຈານກົດ Stop ຈາກນີ້ ມັນກໍຈະຢຸດທຳງານ ຫຼືອາຈານສາມາດກົດ Start ຈາກນີ້ກໍໄດ້. ອາຈານກົດ Start ເນາະ ລະບົບມັນກໍທຳງານ. ເຊັ່ນດຽວກັນ ພ້ອມທັງຂໍ້ມູນເວລາ ອາຈານກໍຈະເຫັນວ່າຂໍ້ມູນ Timer ອາຈານສາມາດເອົາມາສະແດງຢູ່ນີ້ໄດ້ ເຫັນບໍ່? ຂໍ້ມູນອາຈານກໍຈະເຫັນ. ອາຈານກົດ Stop ເນາະ ມັນກໍຈະຢຸດທຳງານ. ສະນັ້ນອາຈານຊິກົດ Start ຈາກຝັ່ງໃດຝັ່ງໜຶ່ງເນາະ ກົດ Start ຈາກຝັ່ງນັ້ນ ມາກົດ Stop ຈາກຝັ່ງນີ້ກໍໄດ້. ອັນນີ້ຄືການເອົາຂໍ້ມູນມາສະແດງເນາະ. ແລ້ວທີນີ້ ຢາກໃຫ້ຄູອາຈານແຕ່ລະທ່ານໄປລອງໄປຂຽນເອົາແບບ Start Stop Motor ທຳມະດາກໍໄດ້ ແລ້ວຮຽນເອົາມາໂຫຼດ ໂອເຄບໍ່? ແລ້ວກໍຈະໃຫ້ແຕ່ລະທ່ານລອງໂຫຼດ ລອງຫຍັງ ແລ້ວກໍລອງ Config ເບິ່ງ ຈະໄດ້ຝຶກໜ້ອຍໜຶ່ງເນາະ. ໂອເຄ ປະມານນີ້ອາຈານ ເລີ່ມເລີຍເນາະ. ໄປເອົາ Start Stop ລົງນະ ເລີຍ ຈັດເລີຍ ໄປ ໄປ.